ວງພົງສະເດເຜີຍແຜ່ຍຸດທະສາດຄຸ້ມຄອງລັດຖະກອນຂອງ ສປປ ລາວ ຮອດປີ 2023 ໃນຕອນເຊົ້າຂອງວັນທີ 7 ເມສາ 2025 ນີ້ ທີ່ສະໂມສອນຫ້ອງວ່າການບຸນເໜືອ ໄດ້ຈັດກອງປະຊຸມເຜີຍແຜ່ຍຸດທະສາດວຽກງານຄຸ້ມຄອງລັດຖະກອນຂອງ ສປປ ລາວ ຮອດປີ 2023 ໂດຍພາຍໃຕ້ການເປັນປະທານຂອງທ່ານ ຄຳກອງ ລາວດີ ຫົວໜ້າກົມຄຸ້ມຄອງລັດຖະກອນ ກະຊວງພາຍໃນ. ເຂົ້າຮ່ວມມີທ່ານ ທອງແກ້ວ ຈັນທະວົງ ຮອງຫົວໜ້າພະແນກພາຍໃນແຂວງຜົ້ງສາລີ, ມີບັນດາທີມງານຄະນະຮັບຜິດຊອບກະຊວງພາຍໃນ, ມີບັນດາຫົວໜ້າ, ຮອງຫົວໜ້າພະແນກການ, ອົງການທຽບເທົ່າອ້ອມຂ້າງແຂວງ, ຄະນະເລຂາທິການສະພາປະຊາຊົນແຂວງ, ຫົວໜ້າຫ້ອງການພາຍໃນເມືອງບຸນເໜືອ, ຫົວໜ້າຄະນະຈັດຕັ້ງເມືອງບຸນເໜືອເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ວຽກງານຄຸ້ມຄອງລັດຖະກອນຂອງ ສປປ ລາວ ຮອດປີ 2023 ເພື່ອຈັດຕັ້ງຜັນຂະຫຍາຍມະຕິຂອງພັກ, ວິໄສທັດ, ວາລະແຫ່ງຊາດຂອງລັດຖະບານ ກ່ຽວກັບວຽກງານຄຸ້ມຄອງລັດຖະກອນ ແລະ ມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 10 ໃຫ້ມີປະສິດທິພາບ ແລະ ສຳເລັດຕາມລະດັບຄາດໝາຍ ເພື່ອພັດທະນາເສດຖະກິດແບບດິຈິຕອນ ຍືນຍົງ, ເຊື່ອມຈອດ, ເປັນມິດກັບສິ່ງແວດລ້ອມ ແລະ ສອດຄ່ອງກັບສະພາບຕົວຈິງ, ເພື່ອປັບປຸງສ້າງລະບົບລະບຽບ ແລະ ກົນໄກໃນການຄຸ້ມຄອງລັດຖະກອນ, ຮັບປະກັນຄວາມເປັນເອກະພາບ, ໂປ່ງໃສ, ກວດກາໄດ້, ມີຄວາມຍຸຕິທຳ, ທັນສະໄໝໃນການຈັດຕັ້ງປະຕິບັດຂອບເຂດທົ່ວປະເທດ ແລະ ທັງສາມາດເຊື່ອມໂຍງກັບຂົງເຂດພາກພື້ນ ແລະ ສາກົນ. ເພື່ອຄຸ້ມຄອງວຽກງານລັດຖະກອນໃຫ້ມີຈັນຍາບັນ, ມີຄວາມຮູ້ຄວາມສາມາດ, ມີຄວາມຊຳນານງານໃນການນຳພາຄຸ້ມຄອງການບໍລິການໃນວຽກງານຮັບຜິດຊອບ ໃຫ້ມີຄຸນນະພາບຕາມທິດຫັນການພັດທະນາໃຫ້ເປັນອຸດສາຫະກຳ ແລະ ທັນສະໄໝ, ເພື່ອຄຸ້ມຄອງວຽກງານລັດຖະກອນທາງດ້ານຈຳນວນ ແລະ ຄຸນນະພາບໃຫ້ສົມສ່ວນກັບການຂະຫຍາຍຕົວທາງດ້ານເສດຖະກິດ ແລະ ສັງຄົມ, ຮັບປະກັນດ້ານໂຄງສ້າງລັດຖະກອນສືບທອດມີລັກສະນະຕໍ່ເນື່ອງ, ເພື່ອເປັນບ່ອນອີງໃຫ້ການຈັດຕັ້ງຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ເຊື່ອມຊຶມຮັບຮູ້ເຂົ້າໃຈ ແລະ ສາມາດນຳໄປຜັນຂະຫຍາຍເປັນແຜນການໂຄງການອັນລະອຽດໃນການຈັດຕັ້ງປະຕິບັດ ແລະ ສະດວກໃຫ້ອົງການມະຫາພາກ ໃນການຊຸກຍູ້ຕິດຕາມກວດກາ ແລະ ຈັດຕັ້ງປະຕິບັດ ແລະ ຄາດໝາຍຮອດປີ 2030. ບັນດານິຕິກຳ ແລະ ລະບຽບການກ່ຽວກັບວຽກງານຄຸ້ມຄອງລັດຖະກອນ ໄດ້ຮັບການສ້າງຂຶ້ນຢ່າງເປັນລະບົບຄົບຊຸດ ແລະ ສອດຄ່ອງກັບສະພາບການຂະຫຍາຍຕົວເສດຖະກິດສັງຄົມໃນໄລຍະການຄຸ້ມຄອງ ແລະ ວາງແຜນກຳລັງພົນມີຄຸນນະພາບ ແລະ ປະສິດທິພາບໃນທຸກຂະແໜງການ, ທັງຂັ້ນສູນກາງ ແລະ ທ້ອງຖິ່ນ. ການກຳນົດຕຳແໜ່ງງານເປັນລະບົບທົ່ວເຖິງ, ມີຈຳນວນລັດຖະກອນທີ່ເໝາະສົມກັບໜ້າວຽກ ແລະ ສອດຄ່ອງກັບຈຳນວນຕຳແໜ່ງງານ, ສ້າງ ແລະ ປັບປຸງລະບົບການປະເມີນຜົນການປະຕິບັດວຽກງານຂອງລັດຖະກອນ ຕ້ອງຖືກດຳເນີນບົນພື້ນຖານຫຼັກການມີຄວາມຍຸຕິທຳ ແລະ ໂປ່ງໃສ. ລະບົບຝຶກອົບຮົມ ແລະ ພັດທະນາລັດຖະກອນໄດ້ຍົກລະດັບຢ່າງມີຄຸນນະພາບຕໍ່ເນື່ອງ. ລັດຖະກອນມີຄວາມຊຳນານງານ ແລະ ມີປະສົບການສົມຄູ່ກັບວຽກງານ, ຍົກລະດັບຄ່າຕອບແທນ, ເງິນເດືອນ, ເງິນອຸດໜູນ ແລະ ນະໂຍບາຍຕ່າງໆ ໃຫ້ສາມາດກະຕຸກຊຸກຍູ້ເປັນສິ່ງຈູງໃຈໃນການປະຕິບັດໜ້າທີ່ຂອງລັດຖະກອນ. ດ້ານເຕັກໂນໂລຊີຂໍ້ມູນຂ່າວສານໄດ້ນຳໃຊ້ເຂົ້າໃນວຽກງານຄຸ້ມຄອງລັດຖະກອນຢ່າງມີປະສິດທິພາບ, ສະດວກ, ວ່ອງໄວ ແລະ ທັນສະໄໝຫຼາຍຂຶ້ນ. ລັດຖະກອນເພດຍິງ, ຊົນເຜົ່າ ແລະ ລັດຖະກອນດ້ອຍໂອກາດ ໄດ້ຮັບການສົ່ງເສີມຍົກລະດັບ, ສາມາດເຂົ້າເຖິງການພັດທະນາ ແລະ ຝຶກອົບຮົມ, ໄດ້ຮັບຕຳແໜ່ງນຳພາຄຸ້ມຄອງຢູ່ການຈັດຕັ້ງແຕ່ລະຂັ້ນເພີ່ມຂຶ້ນ, ມີບົດບາດສຳຄັນຢູ່ການຈັດຕັ້ງລັດຫຼາຍຂຶ້ນ, ສະຖານທີ່ເຮັດວຽກໄດ້ຮັບການພັດທະນາຫຼາຍຂຶ້ນ, ມີລະບົບຄວາມປອດໄພ, ມີອຸປະກອນ, ມີເຄື່ອງຮັບໃຊ້ ແລະ ລະບົບຂໍ້ມູນຂ່າວສານທັນສະໄໝ, ສະດວກ ແລະ ປອດໄພໃນການເຄື່ອນໄຫວວຽກງານຂອງລັດຖະກອນ ແລະ ມີສະພາບແວດລ້ອມພາຍໃນ ແລະ ນອກສະຖານທີ່ເຮັດວຽກມີບັນຍາກາດດີ. ການຮ່ວມມືກ່ຽວກັບວຽກງານຄຸ້ມຄອງລັດຖະກອນໃນລະດັບພາກພື້ນ ແລະ ສາກົນ ກ່ຽວກັບວຽກງານຄຸ້ມຄອງລັດຖະກອນ ໄດ້ຮັບການເສີມຂະຫຍາຍຢ່າງກວ້າງຂວາງ ແລະ ໄດ້ນຳສະເໜີກ່ຽວກັບດຳລັດວ່າດ້ວຍຕຳແໜ່ງບໍລິຫານຂອງພະນັກງານລັດຖະກອນ ເລກທີ 203 ດບ ລົງວັນທີ 4 ກໍລະກົດ 2017 ແລະ ດຳລັດວ່າດ້ວຍມາດຕະຖານຕຳແໜ່ງບໍລິຫານຂອງລັດຖະກອນແຫ່ງ ສປປ ລາວ ສະບັບເລກທີ 461 ລບ ລົງວັນທີ 9 ຕຸລາ 2012 ວ່າດ້ວຍຕຳແໜ່ງບໍລິຫານຂອງພະນັກງານລັດຖະກອນ. ດຳລັດສະບັບນີ້ກຳນົດຕຳແໜ່ງບໍລິຫານຂອງພະນັກງານລັດຖະກອນ ເພື່ອເປັນບ່ອນອີງໃຫ້ແກ່ບັນດາອົງການຈັດຕັ້ງພາກລັດ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ທ້ອງຖິ່ນ ໃນການອຸດໜູນຕຳແໜ່ງບໍລິຫານ, ແນໃສ່ຮັບປະກັນການຈັດຕັ້ງປະຕິບັດໃຫ້ມີຄວາມໂປ່ງໃສ, ເປັນທຳ ແລະ ມີຄວາມເອກະພາບ ໃນຂອບເຂດທົ່ວປະເທດ. ຕຳແໜ່ງບໍລິຫານແມ່ນຕຳແໜ່ງນຳພາຄຸ້ມຄອງວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ ຢູ່ໃນບັນດາອົງການຈັດຕັ້ງພາກລັດ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ທ້ອງຖິ່ນ ໃນຂອບເຂດທົ່ວປະເທດ. ດຳລັດສະບັບນີ້ນຳໃຊ້ສຳລັບພະນັກງານການນຳລະດັບສູງ ແລະ ລັດຖະກອນທີ່ມີຕຳແໜ່ງບໍລິຫານໃນອົງການຈັດຕັ້ງພາກລັດ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ທ້ອງຖິ່ນ ໃນຂອບເຂດທົ່ວປະເທດ. ຕຳແໜ່ງບໍລິຫານຂອງພະນັກງານລັດຖະກອນ ແລະ ຕຳແໜ່ງບໍລິຫານຂອງພະນັກງານ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມປະກອບຄຳຄິດຄຳເຫັນ, ສົນທະນາ ແລະ ປຶກສາຫາລື, ປະກອບຄຳຄິດຄຳເຫັນຢ່າງກົງໄປກົງມາ.